ສະບາຍດີພີ່ນ້ອງ ມາພໍ້ກັບບ່າວແຈັກ ປານາພາເພີນອີກແລ້ວພີ່ນ້ອງ. ມື້ນີ້ໄປຊື້ປາຢູ່ຕະຫຼາດສິລິໄຊພີ່ນ້ອງ ໄປຍ່າງ. ມື້ນີ້ພໍດີໄດ້ຢຸດງານແຫຼະພີ່ນ້ອງ ຢຸດງານແລ້ວ ຂ້ອຍກໍເລີຍຊື້ປາໄປເຜົາ. ໄປພີ່ນ້ອງ ຕາມເຂົ້າໄປເບິ່ງໃນກັນຂ້າງໃນພຸ້ນລະ. ໂອ້ຍ ວ່າພີ່ນ້ອງ ຄົນຫຼາຍອີ່ຫຼີມື້ນີ້ ມີແຕ່ຜູ້ສາວ ສາວຕ່າງປະເທດເລີຍ ມີແຕ່ຜູ້ງາມ. ອັນນີ້ກໍສາວຕ່າງປະເທດເດ້ ຍ່າງໄປພີ່ນ້ອງ ຍ່າງເຂົ້າໄປຂ້າງໃນພີ່ນ້ອງ ຄົນຫຼາຍອີ່ຫຼີວ່າມັນ ຂະໜາດຄືວ່າແລ້ວມັນຢຸດ ວັນຢຸດສົງການພີ່ນ້ອງ ເລີຍຄົນຫຼາຍ. ມີສາວຕ່າງປະເທດບໍ່ໄດ້ກັບບ້ານ. ປາຢູ່ຂ້າງໃນບໍ່? ປາຫຍັງ? ປານິນບໍ່? ຮະ? ໂອ້ ລອງເຂົ້າມີແຕ່ຜູ້ງາມກັນ ງາມ. ໜໍ່ໄມ້ ມີແຕ່ໜໍ່ງາມເລີຍ ໜໍ່ໄມ້ມີແຕ່ໜໍ່ໃຫຍ່ໆເລີຍ. ໂອ້ ກຳລັງຍ່າງເຂົ້າໄປຊື້ປານິນພີ່ນ້ອງ ຢູ່ຂ້າງໃນ. ປານິນໂລລະຈັກບາດບໍ່? ດຽວເຂົ້າໄປເບິ່ງກ່ອນ. ຢູ່ຕະຫຼາດສິລິໄຊພີ່ນ້ອງ. ເປັນໄງ ໃສ່ແກງໜໍ່ໄມ້ເຫາ? ຊື້ເນື້ອບໍ່? ເນື້ອ ແລກວ່າຊິຊື້ປາໄປຍ່າງພີ່ນ້ອງ ປ່ຽນໃຈແລ້ວ ເອົາເນື້ອໄປລາບກ່ອນພີ່ນ້ອງ. ໂອເຄ ບໍ່ເອົາອັນ ເອົາຫົວໃຈໄປຍ່າງ ຮະ? ເລືອກເອົາປານິນ 3 ໂຕ 100 3 ໂຕ 100 ຄັບ ມີແຕ່ຕົວໃຫຍ່ ໂອ້ຍ.